ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ້ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນຳພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິໄປຫາເຂດຊົນນະບົດຊົນເຜົ່າລາວເທິງພີ່ນ້ອງ ຢູ່ຫ່າງຈາກເສັ້ນທາງດຳເລິກສົມຄວນພີ່ນ້ອງ ວ່າໄປເບິ່ງໝູ່ບ້ານນີ້ເປັນຈັ່ງໃດພີ່ນ້ອງ. ເຂົາກະ ປະເພນີເຂົາກໍຍັງຫາບນ້ຳຫາບໃນຄືເກົ່າພີ່ນ້ອງ ເພາະວ່ານ້ຳເຂົາຢູ່ໄກຈາກບ້ານກໍ ໂອ້ຍ ເປັນກິໂລ 2 ກິໂລຫາບພີ່ນ້ອງ. ໂອ້ຍ ເສັ້ນທາງບໍ່ຄ່ອຍມີ. ໄປເບິ່ງໄປຊົມນຳກັນວ່າບ້ານນີ້ເຂົາ ວິຖີຊີວິດຂອງເຂົາເປັນຈັ່ງໃດພີ່ນ້ອງ. ໄປເບິ່ງໄປຊົມນຳກັນພີ່ນ້ອງ. ຖ້າໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມນຳເດີ້ ເພື່ອມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນພີ່ນ້ອງ. ໄປເລີຍ. ເຂດຊົນນະບົດຊົນເຜົ່າລາວເທິງພີ່ນ້ອງ. ໄປເບິ່ງໄປຊົມນຳກັນວ່າເສັ້ນທາງນີ້ເປັນຈັ່ງໃດພີ່ນ້ອງ. ຍາກສົມຄວນພີ່ນ້ອງ ໝູ່ບ້ານນີ້ກໍລຶກລັບສົມຄວນພີ່ນ້ອງ. ນີ້ຈະມາຖາມພໍ່ໃຫຍ່ ໄດ້ຍິນຂ່າວວ່າມີບຸນບ້ານເນາະ ບ້ານໂຄກກາງເນາະ ເຂດຊົນນະບົດຊົນເຜົ່າລາວເທິງເຮົາເນາະ. ສະບາຍດີພໍ່ໃຫຍ່. ປ້າດ ຫຼໍ່ແທ້ວ່າຕອນນີ້ ອາບນ້ຳມາໃໝ່ໆເນາະ. ປ້າດ ໜ້າຕາປານຜູ້ບ່າວໄວລຸ້ນເພິ່ນ. ໂອ້ ເປັນຈັ່ງໃດ ໄດ້ຍິນຂ່າວວ່າມີບຸນບ້ານບໍ່? ເອີ ມີຢູ່. ຍັງເຫິງບໍ່ໄດ້ບຸນຈັກມື້? ຍັງມື້ແຮມຄ່ຳໜຶ່ງ ເປັນ ຄ່ຳໜຶ່ງ ມື້ໂຮມ ຖືກວັນສຸກເນາະ. ໂອ້ ຄ່ຳໜຶ່ງເປັນມື້ໂຮມ ພໍ່ໃຫຍ່ວ່າເປັນພໍ່ໃຫຍ່. ໂອ້ ໂທລະໂຄ່ງເພິ່ນຕິດສູງເນາະ ປະກາດແລ້ວນີ້ເນາະ. ໂອ້ ປ້າ ປະກາດໝົດໝູ່ບ້ານນີ້ ມີອັນດຽວນະ ໝົດໂທລະໂຄ່ງນີ້. ອັນນີ້ຫ້ອງການນີ້ກໍສ້າງໄວເນາະ ເຮັດໄວເນາະ ຫວັງ ໂອ້ ເຮັດໄວນີ້. ປ້າ ເປັນໃດການຄົບງານ ມີຫຍັງແດ່ການຄົບງານ? ມີລຳເລື່ອງ. ມີແຕ່ລຳເລື່ອງບໍ່? ຄອນເສີດບໍ່ມີບໍ່? ອັນຄອນເສີດ ອັນມີ ຮະ? ໃນບ້ານ ສະໄລເດີ ສະໄລເດີ. ລຳບໍ່ມີບໍ່? ລຳພະຍາຍອຍ ຄືເຮົາມັກແຕ່ລຳພະຍາຍອຍ ບໍ່ເອົາບໍ່? ບໍ່ ບໍ່ມີ. ໂອ້ຍ ເອົາພະຍາຍອຍນັ້ນນະ ຈັກກະ ຜູ້ຍິງບໍ່ມີ. ຜູ້ຍິງບ້ານເຮົາເດ້ ເອົາພະຍາຍອຍນຳຈັ່ງຄັກ. ມື້ວັນສຸກ ມື້ໂຮມ ມີລຳເລື່ອງເນາະ ມາແຕ່ປາກເຊປາກຊ່ອງພຸ້ນເນາະ. ໂອ້ ມ່ວນແນ່ໆເນາະ. ພໍ່ໃຫຍ່ວ່າມີລຳເລື່ອງພີ່ນ້ອງ. ຖາມຊ່ຳນີ້ວ່າ ຫວັງມີບຸນວ່າຈະໄດ້ໄປເບິ່ງວ່າບຸນບ້ານອັນນີ້ມ່ວນບໍ່ ມັນຊິມ່ວນຊ່ຳໃດ ບ້ານໂຄກກາງເຮົາເນາະ ຊົນເຜົ່າລາວເທິງເຮົາເນາະ. ມາຮ່ວມເດີ. ເຊີນມາຮ່ວມ ເພິ່ນວ່າບຸນມື້ວັນສຸກເນາະ ມື້ເຕົ້າໂຮມ ມີລຳເລື່ອງເນາະ. ມາຮ່ວມເດີ. ໂອ້ ພໍ່ໃຫຍ່ກໍແຂງແຮງຄືເກົ່າເນາະ. ໄກບໍ່ ບໍ່ພໍ່ໃຫຍ່? ປາໂຕ ຢູ່ນີ້ຮ້ອນໝົດມື້ບໍ່ພໍ່ໃຫຍ່? ເຢັນບໍ່ຢູ່ນີ້? ບໍ່ໄດ້ເຢັນເລີຍ. ໃຊ່ວ່າຍັງມີບຸນບ້ານບໍ່ໃນບ້ານພໍ່ໃຫຍ່? ມື້ໃດບຸນບ້ານຫະ? ກໍມື້ຮືນັ້ນລະ ບຸນບ້ານນັ້ນແຫຼະ. ບຸນບ້ານມີຫຍັງບຸນບ້ານ? ມີລຳເລື່ອງ. ມີລຳເລື່ອງ. ປ້າ ຢ້ານຜູ້ເຖົ້າບໍ່ໄດ້ນອນນັ້ນລະ ລຳເລື່ອງເນາະ ບໍ່ພໍ່ໃຫຍ່? ເຈົ້າເບິ່ງບໍ່ລຳເລື່ອງພໍ່ໃຫຍ່? ໂອ້ຍ ບໍ່ເບິ່ງ. ເຈົ້າເດ້ຊະ? ໂອ້ ໄຟຟ້າມັນແຈ້ງບໍ່ເຫັນຕິ? ປ້າ ນີ້ບຸນບ້ານໂຄກກາງມື້ອື່ນເນາະ ມື້ຖືກວັນສຸກບໍ່? ຈັກຄ່ຳ 11 ຄ່ຳເລີຍເນາະ. ແຮມຄ່ຳໜຶ່ງ. ແຮມຄ່ຳໜຶ່ງບໍ່? ໂອ້ ຖືກວັນສຸກເນາະ. ເຂົາມີບຸນບ້ານເດີພີ່ນ້ອງ ເຂດຊົນນະບົດ ຊົນເຜົ່າບຣູເຂົາກະອີກສອງສາມມື້ຖືກວັນສຸກມີບຸນບ້ານເດີພີ່ນ້ອງເດີ ມີລຳເລື່ອງເດີ ຜູ້ໃດຢາກມາ. ໄດ້ເຮັດແນວໃດ? ບໍ່ໄດ້ເຮັດບໍ່ ບ່ອນຫ້ອງການຫາ? ບໍ່ຫຍັງ ເຮັດຫ້ອງການນັ້ນບໍ່? ມື້ອື່ນເຂົາກໍກຽມແລ້ວເນາະ ມື້ອື່ນເນາະ ເຂົາກໍກຽມເຮັດແລ້ວເນາະ ເຮັດຮ້ານເຮັດຫຍັງແລ້ວເນາະ. ໂອ້ ບຸນບານພີ່ນ້ອງເອີຍ ໃກ້ຈະຮອດມື້ອື່ນ ມື້ວັນສຸກ ມື້ຮືເນາະ ວັນສຸກ ມື້ນີ້ວັນພຸດ ພະຫັດ ສຸກ ເປັນມື້ຮືເນາະ ມື້ອື່ນມັນເປັນມື້ເຕົ້າໂຮມເນາະ. ມື້ອື່ນຫໍ່ເຂົ້າຕົ້ມ. ມື້ອື່ນຫໍ່ເຂົ້າຕົ້ມ ບຸນບ້ານ ມີລຳເລື່ອງ ບ້ານໂຄກກາງພີ່ນ້ອງ. ໂອ້ ມື້ອື່ນມ່ວນແນ່ໆເນາະ ມື້ອື່ນໄດ້ຫາກິນຊີ້ນແລ້ວເນາະ. ໂອ້ ມີເຂົາຂ້າສັດຈັກໂຕແມ່ໃຫຍ່? ໂອ້ ຂ້າຄວາຍໂຕໜຶ່ງ ງົວຫ້າຫົກໂຕເນາະ ຫຼາຍສົມຄວນເດ້ເນາະ. ໂອ້ໂຫ ບຸນບ້ານໂຄກກາງພີ່ນ້ອງ ເຂດຊົນນະບົດ ຊົນເຜົ່າບຣູເໝືອນກັນ ຊົນເຜົ່າລາວເທິງເດີພີ່ນ້ອງເດີ. ອໍ ຂ້າສັດ. ຖ້າກ່ອນ ໄປໃສນະ? ຖ້າກ່ອນ. ຮະ? ປ້າ ບ້ານນີ້ງົວຄວາຍຫຼາຍເນາະ. ອັນນີ້ກໍໝູ່ບ້ານຊົນເຜົ່າລາວເທິງນະພີ່ນ້ອງເດີ ເຂດຊົນນະບົດຊົນເຜົ່າລາວເທິງພີ່ນ້ອງ ແຕ່ຢູ່ເຂດເມືອງຈຳພອນ ແຂວງສະຫວັນນະເຂດພີ່ນ້ອງ. ນີ້ກໍ ໂອ້ ບ້ານນີ້ງົວຄວາຍຫຼາຍພີ່ນ້ອງ. ເບິ່ງ ຍ່າງເບິ່ງກ່ອນເດີ ໝູ່ບ້ານນີ້ກໍ ຄົນກໍງຽບ ເພາະວ່າເຂົາອອກໄຮ່ອອກສວນຄືກັນພີ່ນ້ອງ ເພາະເຂດນີ້ເຂົາກໍເຮັດໄຮ່ເຮັດສວນ. ໂອ້ ງົວຄວາຍຫຼາຍບ້ານນີ້ພີ່ນ້ອງເອີຍ. ເຮັດ ຮະ? ໂອ້ ບ້ານເຂົາມີແຕ່ຫຼັງໃຫຍ່ໆ ພີ່ນ້ອງ. ເຂົາກໍພໍຢູ່ພໍກິນ ເພາະວ່າເຂົາເຮັດໄຮ່ເຮັດນາເຮັດສວນ ເຂດນີ້ເຂົາກໍພໍຢູ່ພໍກິນຕາມທຳມະຊາດພີ່ນ້ອງ. ກໍບໍ່ຄ່ອຍມີຄົນ ເຂົາກໍໜ້າຈະອອກໄຮ່ອອກສວນຄືກັນພີ່ນ້ອງ ເພາະວ່າຍັງງຽບ ເພາະວ່າຍັງບໍ່ເຫັນຄົນມາເລີຍພີ່ນ້ອງເອີຍ. ໄປເບິ່ງໄປຊົມວ່າໝູ່ບ້ານນີ້ກວ້າງສ່ຳໃດ ມັນຈັກຫຼັງຄາພີ່ນ້ອງ. ພິກເນາະ ພິກປູກເອງບໍ່ນີ້? ມີຫຍັງກິນແລງມື້ນີ້? ບໍ່ ໂອ້ ແມ່ຄົວເຮັດກິນ ເຮັດ ມີຫຍັງເດ້ແມ່ຄົວນີ້ເນາະ? ຊອຍຊີ້ນ ເຮັດແນວໃດ ລາບບໍ່? ເອົ້າ ຊີ້ນມາຕະຫຼາດບໍ່? ໄປຕະຫຼາດບໍ່ຊີ້ນນີ້? ໄປໃສ? ເຂົາຂ້າ ຂ້າມື້ນີ້. ປ້າ ມີດເຈົ້າກໍຄົມຄັກເລີຍເນາະ ທີ່ຮຽກວ່າມີດຄົມເລີຍເນາະ. ປ້າ ເພິ່ນຂ້າງົວບໍ່? ອັນນີ້ກໍເຂດຊົນນະບົດ ຊົນເຜົ່າບຣູພີ່ນ້ອງ ເຂົາຢູ່ ໝາກມ່ວງດົກເນາະ. ໝາກມ່ວງດົກນີ້ນີ້ ນີ້ກັນເດີ. ໝູ່ບ້ານນີ້ຄົນງຽບ ແບບວ່າເຂົາກໍຊິອອກໄຮ່ອອກສວນ. ປ້າ 5-6 ໂມງນະ ຍັງບໍ່ມີຄົນມາເນາະ ຍັງງຽບຢູ່ຄືເກົ່າຢູ່. ເຂດຊົນນະບົດເດີພີ່ນ້ອງເດີ. ມານີ້ກ່ອນເດີເຈົ້າ. ຮະ ໄປ ສະບາຍດີພໍ່. ຍ່າງມາແຕ່ໃສນີ້? ສ້າງນ້ຳສ້າງບໍ່? ແປງແບບໃດ? ໄດຕາຍ ໄດມັນຈະເສຍ ໄດເສຍ. ແປງໄດ້ແລ້ວບໍ່? ແລ້ວແລ້ວບໍ່? ໄດ້ແລ້ວວ່າຊັ້ນແລ້ວ. ຖືວ່າສ້າງບ້ານໝົດ ບ້ານໂຄກກາງນີ້ ຄືໃນພື້ນນີ້ເນາະ. ແລ້ວກໍສ້າງເຮັດເຮືອນ ແລ້ວກໍສ້າງສ້ອມ ອີຫຍັງເສຍ ຖືວ່າສ້ອມໄດ້ເນາະ. ຄົບວົງຈອນ. ສຸດຍອດເນາະ. ໂອ້ ເຮັດໄດ້ທຸກຢ່າງເນາະ. ອັນນີ້ກໍສ້າງເຮືອນ ໂອ້ ຫ້ອງນ້ຳ ຫ້ອງນ້ຳເພິ່ນເປັນຊ່າງເດີ. ຖ້າຜູ້ໃດສົນໃຈກໍນີ້ເດີ ພໍ່ແອເດີ ຊ່າງຄົບວົງຈອນເນາະ ເຮັດໄດ້ທຸກຢ່າງ. ໂອ້ໂຫ ຄົນບ້ານໃດກໍພໍ່ແອນີ້? ຄົນບ້ານໃດກໍ? ໂຄກກາງນີ້ແຫຼະ. ບໍ່ ມາຊູເມຍບ້ານໂຄກກາງແມ່ນບໍ່? ເອີ ອັນນີ້ບ້ານ ບ້ານເກີດເມືອງນອງເດ້. ອັນນີ້ບ້ານຂະມ່ວນ. ບໍ່ ບ້ານເກີດເຈົ້າຫະ? ຢູ່ປາກເຊ. ໂອ້ ໄກ ເຮັດແນວໃດຈຶ່ງໄດ້ເມຍທາງນີ້ວະ? ມາພໍ້ກັນຢູ່ໃສນີ້? ພໍ້ຢູ່ກຸງເທບພຸ້ນແຫຼະ. ຢູ່ກຸງເທບບໍ່? ໂອ້ ພໍ້ກັນຢູ່ກຸງເທບເນາະ. ເພິ່ນມາໄດ້ເມຍທາງນີ້ ເພິ່ນກໍເປັນຄົນແບບວ່າຂະຫຍັນພີ່ນ້ອງເອີຍ ເຮັດທຸກຢ່າງ ທຸກສິ່ງທຸກຢ່າງ ເຮັດເຮືອນເຮັດຊານ ລາວເຮັດຫ້ອງນ້ຳຫ້ອງນັງ ແຕ່ວ່າຄົບວົງຈອນຄືລາວເວົ້າຫັ້ນລະໄປ ລາວເຮັດໄດ້ທຸກຢ່າງ ໄດຕາຍຫຍັງເນາະ ແບບວ່າໄຟ ແບບໃຊ້ໄຟໃສ່ກໍຕໍ່ໄດ້ເນາະ ສົມມຸດວ່າມັນ ຂາດກໍຕໍ່ໄດ້. ໂອ້ ສຸດຍອດພີ່ນ້ອງ ສົມຄວນລາວເຮັດໄດ້ທຸກຢ່າງພີ່ນ້ອງ. ໂອ້ ພໍໄດ້ເປັນລູກເປັນຜົວ ກໍຖືວ່າສຸດຍອດເດ້ນີ້ ລາວເຮັດໄດ້ທຸກຢ່າງ. ໂອ້ ສຸດຍອດແລ້ວພໍ່ແອນີ້. ຄົນກໍແມ່ນແຖວນີ້ເດີ ຄົນແຕ່ໄກມາຊູເມຍແຖວນີ້. ໂອ້ຍ ສຸດຍອດພີ່ນ້ອງ ຊ່າງໃນໝູ່ບ້ານ ເຂດຊົນນະບົດພີ່ນ້ອງ. ໂອ້ໂທ້ ຂຸດນ້ຳສ້າງບໍ່ນີ້ຫະ? ຂຸດແລ້ວແລ້ວບໍ່ນີ້ຫະ? ບໍ່ຂຸດແລ້ວ ຫຼືວ່າຍັງບໍ່ໄດ້ຂຸດນີ້ ກໍຂຸດບໍ່ນີ້? ຢູ່ຕາໄປຂຸດບໍ່ລັບລານີ້. ເອີ ເຂດນີ້ກໍຊົນເຜົ່າ ເຂດຊົນນະບົດ ຊົນເຜົ່າລາວເທິງເດີພີ່ນ້ອງ ເຂົາຈະເວົ້າພາສາລາວເທິງເດີ. ນີ້ສຸດຫຼໍ່ນີ້ ສຸດຫຼໍ່ນີ້ ດຽວໄປເບິ່ງວ່ານ້ຳສ້າງເຂົາປຸກຈັກມື້ ເອົາ ເຂົາປຸກ ເຂົາຂຸດຈັກມື້ແລ້ວນີ້ ບໍ່ ຫາເຂົາຂຸດວ່ານ້ຳສ້າງນີ້ ຄືນີ້ຄືໄດ້ເກົ່ານີ້ຫະ ບໍ່ ເກົ່າເຖາະ ປ່ຽນໃຫ້ແທ້ໆ ໄດ້ແທ້. ໂອ້ຍ ຈະເອົາໄປຊື້ໄດ້ ອັນນີ້ບໍ່ໄດ້ເລື່ອງ ໄດ້ແບບນີ້ຫະ. ໂອ້ຍ ສະບາຍດີ ສະບາຍດີ. ເປັນໃດ ໃກ້ຊິຮອດບຸນແລ້ວບໍ່? ເອີ ສອງມື້. ມື້ໃດບຸນ? ເພິ່ນຊິເຮັດແນວນີ້ບໍ່ບຸນບ້ານນະ? ເອີ ເຮັດແນວນີ້ແຫຼະ. ປ້າ ຫ້ອງການນີ້ກໍເຮັດໄວສົມຄວນເນາະ. ໂອ້ ຫ້ອງການບ້ານເຂດຊົນນະບົດ ໂດຍຊົນເຜົ່າລາວເທິງເນາະ ເຮົານີ້ເນາະ. ຊົນເຜົ່າລາວເທິງນີ້ເພິ່ນຕິດໂທລະໂຄ່ງປະກາດບໍ່ນີ້ຫະ? ໂອ້ ໂທລະໂຄ່ງເພິ່ນຢູ່ສູງແທ້ເນາະ. ນີ້ກໍໝູ່ບ້ານເຂດຊົນນະບົດ ຊົນເຜົ່າລາວເທິງເດີພີ່ນ້ອງເດີ. ເຂດນີ້ກໍ ໂອ້ຍ ມ່ວນເນາະ ເປັນຕາມ່ວນເນາະ ຢູ່ແບບໝູ່ບ້ານນີ້ຢູ່ໃນປ່າໃນດົງເນາະ. ໃນປ່າໃນດົງບໍ່ ເພິ່ນວ່າຊິເຮັດບຸນ ບຸນບ້ານເນາະ. ໂອ້ ງົວຄວາຍຫຼາຍເລີຍບ້ານນີ້ເນາະ. ໂອ້ ງົວຄວາຍແຊວໆ ບ້ານນີ້ກໍວ່າງົວຄວາຍນີ້ຈົນມີຄູ່ເຮືອນເນາະ. ຄູ່ເຮືອນເນາະ ບາງເຮືອນກໍ 10 20 ໂຕ 30 ເນາະ. ມີບໍ່ຜູ້ມີຫຼາຍກວ່າໝູ່ງົວຄວາຍ? ມີ. ຮອດບໍ່ 50 60? ຮອດ 70 80. ໂອ້ ຟັງເວົ້ານີ້ງົວຄວາຍຫຼາຍບ້ານນີ້ເນາະ. ເປັນໄດຫົວໜ້າ ໄດ້ງົວຄວາຍຫຼາຍບໍ່ເຈົ້າຫະ? ບໍ່ນະ ບໍ່ຫຼາຍປານໃດເນາະ. ເອີ ບຸນມີລຳເລື່ອງແມ່ນບໍ່? ໂອ້ ເພິ່ນຈ້າງລຳເລື່ອງມາແຕ່ໃສ? ພຸ້ນແຫຼະ ປາກເຊພຸ້ນ. ໂອ້ ຄຶກຄື້ນ ຢ້ານຜູ້ເຖົ້ານີ້ປະລູກປະຫຼານຢູ່ເນາະ. ເອີ ປະ. ໂອ້ ມີລຳເລື່ອງພີ່ນ້ອງເອີຍ ມື້ວັນສຸກເນາະ. ມື້ອື່ນຕັ້ງ ບໍ່ ມື້ອື່ນນີ້ເຂົາວ່າເລີ່ມຕົ້ນມື້ອື່ນເນາະ. ເລີ່ມຕົ້ນຊິເຮັດ ຊິເພິ່ງຊິເທືອນເຮັດ ແມ່ນຫຍັງ ຫໍ່ເຂົ້າຕົ້ມເຂົ້າໜົມເນາະ ມື້ອື່ນນີ້ເນາະ. ເພິ່ນກໍຈະຕັ້ງແບບວ່າເຮັດ ຄືວ່າແນວເຮັດບຸນ ເວົ້າງ່າຍໆເນາະ. ເພິ່ນຈະມາເຮັດມື້ອື່ນນີ້ ຈະເຕັມຢູ່ນີ້ເນາະ ມື້ອື່ນນີ້ເນາະ. ໂອ້ຍ ມື້ອື່ນຊິໄປເຮັດຄລິບອີກຈັກຄລິບໜຶ່ງໃຫ້ FC ເບິ່ງເນາະ. ເພິ່ນຈະໄດ້ເຮັດບຸນບ້ານພີ່ນ້ອງ ມື້ອື່ນນີ້ ມື້ຊິເພິ່ງຊິເທືອນເນາະ. ມື້ອື່ນນີ້ຊິເພິ່ງຊິທຽນ ຖືວັນພະຫັດມື້ອື່ນເນາະ. ວັນສຸກນະມື້ໂຮມ ລຳເລື່ອງກໍມາມື້ວັນສຸກເນາະ. ໂອ້ໂຕ ມ່ວນແນ່ໆ ບ້ານນີ້ພີ່ນ້ອງ ມີງານບຸນລະ. ເປັນໃດ ເຂົາຂ້າສັດຢູ່ບໍ່ບ້ານນີ້? ງົວຄວາຍເພິ່ນຂ້າລະຫວາ? ຂ້າແລ້ວເນາະ. ຂ້າຈັກໂຕກະເບິ່ງໃນບ້ານນີ້ເຂົາຂ້າ? ຫຼາຍເລີຍ ເຈັດໂຕ. ໂອ້ ໄດ້ຍິນພໍ່ເຖົ້າຕຶງວ່າຄວາຍໂຕໜຶ່ງວ່າງົວຫ້າກວ່າໂຕຫວາ? ເອີ ປາໂຕ ຊ່ຳຊິກິນເນາະ ມື້ອື່ນເນາະ. ມ່ວນແນ່ໆ ພີ່ນ້ອງເອີຍ ມື້ອື່ນມື້ຮືນີ້ມີລຳເລື່ອງມາແຕ່ປາກຊ່ອງ ຫຼື ປາກເຊ ຄະນະຫຍັງເດເນາະ ຈຳປາສັກ ຄະນະຫຍັງເດເນາະ ລຳເລື່ອງເນາະ. ມ່ວນອີກຢ່າງໜຶ່ງ ໝູ່ບ້ານນີ້ກໍມ່ວນ ບ້ານນີ້ ແຕ່ວ່າເຂົາມີໄມ້ເຮັດເຮືອນ ມີແຕ່ຫຼັງໃຫຍ່ໆເນາະ. ເຂດນີ້ກໍອຸດົມສົມບູນ ແຕ່ເຂົາຢູ່ໂນນເນາະ. ບໍ່ ນ້ຳໃຊ້ນ້ຳອາບນີ້ ເຂົາເອົານ້ຳຢູ່ໃສໃຫ້ນ້ຳກິນ? ໄກບໍ່ເຂົາຕັກຫາ? ຫາບ ແບບໝູ່ບ້ານນີ້ກໍຍັງຫາບນ້ຳແມ່ນບໍ່? ຫາບເນາະ ພໍແຮງນະ. ເອີ ຊ່ຳນີ້ຈະຖາມແລ້ວກໍຈົບຄລິບຊ່ຳນີ້ເດີ ຈະມາຖາມເລື່ອງລາວບຸນ. ສະບາຍດີ ສະບາຍດີເດີ ສະບາຍດີ. ຕອນນີ້ກໍຈະຈົບຄລິບຊ່ຳນີ້ເດີພີ່ນ້ອງ ເພາະວ່າມື້ອື່ນມື້ຮືວັນສຸກກໍມື້ບຸນເຕົ້າໂຮມ ມີລຳເລື່ອງເນາະ. ຜູ້ໃດຢາກມາເບິ່ງມາຊົມກໍມື້ອື່ນມື້ຮືນີ້ຕ້ອງມາເດີພີ່ນ້ອງ ມື້ຕຶກວັນສຸກເນາະ ມື້ບຸນ ມື້ໂຮມ ເວົ້າງ່າຍໆເນາະ. ຊ່ຳນີ້ຂໍຂອບໃຈເດີ.